ພິທີເຄື່ອນຍ້າຍອັດຖິຂອງພະນັກງານນັກຮົບປະຕິວັດຈຳນວນ 33 ອັດຖິ ເຂົ້າສະຖິດໄວ້ຢູ່ສຸສານນັກຮົບປະຕິວັດຫຼັກ 24 ໄດ້ຈັດຂຶ້ນໃນວັນທີ 27 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະນຳກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະຮັບຜິດຊອບການເຄື່ອນຍ້າຍອັດຖິ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຄອບຄົວຍາດຕິພີ່ນ້ອງເຂົ້າຮ່ວມ. ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ກ່າວຄຳສະດຸດີວ່າ ໃນທ່າມກາງຄວາມຄິດຮອດ, ຄິດເຖິງ ແລະ ອາໄລອາວອນຂອງຄອບຄົວຍາດພີ່ນ້ອງ, ການຈັດຕັ້ງພັກລັດ ແລະ ປະຊາຊົນບັນດາເຜົ່າຮູ້ບຸນຄຸນ ແລະ ເຫັນໄດ້ຄຸນງາມຄວາມດີຂອງບັນດາສະຫາຍນັກຮົບແຂ່ງຂັນ, ນາຍທະຫານຂັ້ນສູງ ແລະ ພະນັກງານປະຕິວັດອາວຸໂສທີ່ເສຍຊີວິດ ທີ່ໄດ້ອຸທິດເລືອດເນື້ອເຫື່ອແຮງ ແລະ ສະຕິປັນຍາເຂົ້າໃນການປະກອບສ່ວນຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມື້ນີ້ ການຈັດຕັ້ງພັກລັດ ກໍຄືກະຊວງປ້ອງກັນປະເທດ ໄດ້ຈັດພິທີອັນສົມກຽດນີ້ຂຶ້ນ ເພື່ອນຳເອົາບັນດາອັດຖິນັກຮົບດັ່ງກ່າວ ມາສະຖິດໄວ້ຢູ່ສຸສານນັກຮົບປະຕິວັດແຫ່ງຊາດຫຼັກ 24 ຈຳນວນ 33 ອັດຖິ, ເອົາເຂົ້າທາດໃໝ່ 30 ອັດຖິ. ການຈັດຕັ້ງເຄື່ອນຍ້າຍອັດຖິຂອງພະນັກງານປະຕິວັດເຂົ້າສະຖິດໄວ້ທີ່ສຸສານໃນຄັ້ງນີ້ ກໍເພື່ອເປັນການສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນຂອງພັກລັດ ກໍຄືກະຊວງປ້ອງກັນປະເທດ ທີ່ຍາມໃດກໍເປັນຫ່ວງເປັນໃຍ ແລະ ຈາລຶກຜົນງານຂອງພະນັກງານປະຕິວັດອາວຸໂສ ໄວ້ໃຫ້ພະນັກງານນັກຮົບໄດ້ເຄົາລົບ ແລະ ຮ່ຳຮຽນເອົານ້ຳໃຈເສຍສະຫຼະອັນສູງສົ່ງຂອງແຕ່ລະສະຫາຍ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຕົວຈິງ. ຫຼັງຈາກນັ້ນກໍມີພິທີທາງສາສະໜາຕາມຮີດຄອງປະເພນີ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງບັນດາສະຫາຍເຫຼົ່ານັ້ນ. ພາຍຫຼັງສຳເລັດພິທີທາງສາສະໜາ ກໍໄດ້ເຄື່ອນຍ້າຍອັດຖິຂອງແຕ່ລະສະຫາຍເຂົ້າສະຖິດໄວ້ສຸສານນັກຮົບປະຕິວັດຢ່າງສົມກຽດ.